ພະຍາເມືອງ. ພະທາດພະນົມ. ເພິ່ນເອົາວົວໝູມາຖວາຍ. ກາບສຸກສະບາຍດີພໍ່ແມ່ພີ່ນ້ອງ ໝູ່ຄູ່ເພື່ອນມິດສະຫາຍສູ່ຜູ້ສູ່ຄົນ ບໍ່ວ່າຢູ່ໃກ້ ແລະ ຢູ່ໄກ ຢູ່ແດນໃດກໍແລ້ວແຕ່ ມາພົບກັບຊ່ອງບ່າວເສັງບຶງທະເລ. ມື້ນີ້ບ່າວເສັງບຶງທະເລຢູ່ທີ່ວັດພະທາດພະນົມເນາະ. ບ່າວເສັງກໍຄືວ່າຊິໄດ້ມາຂ່າວບຸນກອງກະຖິນຢູ່ທີ່ວັດສີສ່ອງໃສ ຄືວັດບ້ານບຶງທະເລ ວັດຂອງບ່າວເສັງເອງ. ຈາກບຸນກອງກະຖິນນີ້ຄືມະຫາສາຍສະໝອນເພິ່ນເນາະ ພະອາຈານສາຍສະໝອນເພິ່ນຊິນຳກອງກະຖິນຈາກສະຫວັນນະເຂດຫັ້ນມາທອດຜ້າປ່າ ທອດກອງກະຖິນຢູ່ທີ່ບ້ານບຶງທະເລນະເຮົາເນາະ. ສຳລັບຄລິບນີ້ກໍຢາກຂໍເຊີນຊວນຫຼາຍໆພາກສ່ວນເນາະ ທີ່ວ່າມາເຫັນຄລິບແລ້ວ ວ່າທີ່ລາຍການບຸນນີ້ກໍຄືວັດສີສ່ອງໃສ ບ້ານບຶງທະເລ ເມືອງພະລານໄຊ ແຂວງສະຫວັນນະເຂດ ວັນທີ 31 ຕຸລາ 2025 ເນາະ ກົງກັບວັນສຸກ ຂຶ້ນ 10 ຄ່ຳ ເດືອນ 11 ພ.ສ. 2568. ພະອາຈານສາຍສະໝອນ ຄະນະເຈົ້າພາບເນາະ ມີເຈົ້າພາບທີ່ວ່າເຮັດກອງກະຖິນໄປທອດຖວາຍນັ້ນ ມີຄອບຄົວຂອງທ່ານບຸນຊູ ນາງຄຳສະໄຫວ ໄຊຍະວົງ, ຄອບຄົວຂອງທ່ານແມ່ແສງພະຈັນ ສີສຸວັນ ພ້ອມດ້ວຍລູກຫຼານ ແລະ ຄອບຄົວທ່ານຈັນເພັງ ພົມປະດີຈິດ, ແມ່ກອງຄຳ ໄຊສຸວັນຄຳ, ຄອບຄົວບົວລົມ ອິນທິທະວົງ, ແມ່ບຸນເພັງ ພົມໂພໄຊ, ຄອບຄົວທ່ານແສງສຸວັນ, ແມ່ນ້ອຍ ບຸນຜາ ພ້ອມລູກຫຼານ ແລະ ຄອບຄົວທາງຈອມແພງ ສຸວັນນະໂຄເນາະ. ອັນນີ້ກໍຄືວ່າເຈົ້າພາບ ເຈົ້າສັດທາທີ່ຈະເຮັດກອງບຸນກະຖິນໄປຖວາຍທີ່ວັດສີສ່ອງໃສ ວັດບ້ານບຶງທະເລ ເມືອງພະລານໄຊ ແຂວງສະຫວັນນະເຂດ. ແຕ່ວ່າປັດຈຸບັນນີ້ຄືບ່າວເສັງມາຢູ່ທີ່ວັດພະທາດພະນົມ ອົງທີ່ສັກສິດ ທີ່ທັງຝັ່ງລາວ ແລະ ຝັ່ງໄທ ເພິ່ນໃຫ້ຄວາມເຄົາລົບນັບຖືເນາະ ທ່ານຜູ້ຊົມເນາະ. ກະບ່າວເສັງກໍຖືໂອກາດຖືເວລາມາກາບມາໄຫວ້ ແລ້ວກໍຖືໂອກາດຖືເວລາເອົາບຸນເອົາກຸສົນມາຝາກພີ່ນ້ອງຊາວບ້ານບຶງທະເລ ແລະ ສູ່ຜູ້ສູ່ຄົນ ບໍ່ວ່າທີ່ຢູ່ລາວ ຢູ່ໄທ ຢູ່ແດນໄກ ເຖິງສະຫະລັດອາເມລິກາເນາະ ຢາກມາຮ່ວມທຳບຸນທຳກຸສົນນຳວັດສີສ່ອງໃສ ຫຼື ວັດບ້ານບຶງທະເລນັ້ນ ບຸນແມ່ນເພິ່ນຊິກຽມວັນທີ 30 ເດີທ່ານຜູ້ຊົມເດີ ວັນທີ 30 ວັນພະຫັດ ວັນທີ 30 ຕຸລາ 2025 ເພິ່ນເປັນມື້ເພິ່ນກະກຽມ ເປັນມື້ເພິ່ນກະກຽມບຸນ. ເພາະສະນັ້ນ ຫຼືວ່າທ່ານໃດເນາະ ຢາກຮ່ວມອຸປະໂມທະນາສ້າງບຸນສ້າງກຸສົນໄປພ້ອມກັບພະອາຈານສາຍສະໝອນ ຫຼື ພ້ອມກັບບ່າວເສັງ ກະຕິດຕໍ່ມາໄດ້ ໂອໂລໂປຂ່າວ ຄືວ່າບ່າວເສັງຫັ້ນຊິຂຶ້ນຂໍ້ມູນລາຍການບຸນເນາະ ຢູ່ໃນຄລິບຂອງບ່າວເສັງນີ້ ກະມີເລື່ອງລາວແນວໃດ ທ່ານຜູ້ຊົມກະຕິດຕໍ່ໄປທາງຊ່ອງທາງນີ້ ຫຼືວ່າທ່ານໃດທີ່ວ່າເປັນ FC ຂອງບ່າວເສັງເນາະ ທີ່ຕິດຕາມບ່າວເສັງທາງຊ່ອງຢູທູບ ຫຼື ແຟນເພຈບ່າວເສັງບຶງທະເລ ທ່ານຢາກອຸປະໂມທະນາທຳບຸນທຳກຸສົນຮ່ວມກັບບ່າວເສັງ ບ່າວເສັງກໍຍິນດີເນາະ. ແຕ່ວ່າເວລາທ່ານໂອນປັດຈິດປັດໄຈມາໃຫ້ບ່າວເສັງແລ້ວ ຂໍໃຫ້ແຄປຈຳນວນເງິນ ຈຳນວນປັດໄຈທ່ານ ແລ້ວກໍສົ່ງມາໃຫ້ບ່າວເສັງເນາະ. ເງິນທຸກກີບ ທຸກບາດ ທຸກດອນລາຂອງທ່ານ ທີ່ວ່າທ່ານນຳບ່າວເສັງນີ້ ຊ່ວຍໃຫ້ບ່າວເສັງນີ້ເປັນສະພານບຸນ ໃຫ້ບ່າວເສັງກໍຊິເອົາໄປປະກອບ ໄປທຳພິທີ ໄປສ້າງບຸນສ້າງກຸສົນກອງກະຖິນ ເພື່ອສ້າງວັດສ້າງວາອາຮາມຂອງບ້ານເຮົາເນາະ. ບ່າວເສັງກໍຫວັງວ່າທຸກພາກສ່ວນນັ້ນກໍຊິໄດ້ ຂໍໃຫ້ແຊຄລິບນີ້ໄປ ໃຫ້ໄດ້ບຸນໄດ້ກຸສົນໄປພ້ອມໆກັບບ່າວເສັງ ແລະ ເຈົ້າສັດທາອະທິການທັງຫຼາຍທີ່ວ່າມີເປັນເຈົ້າພາບ ທີ່ວ່າບໍ່ວ່າຈະເລັກຫຼືນ້ອຍ ກໍແລ້ວແຕ່ເປັນທຶນບຸນທຶນກຸສົນທີ່ທ່ານສ້າງມາ ຮ່ວມສ້າງມາ ສ້າງບຸນໄປພ້ອມໆກັນເນາະ ເນາະ ທ່ານຜູ້ຊົມເນາະ. ມື້ນີ້ກໍເວົ້າແລ້ວອີກ ບ່າວເສັງກໍມາຂໍພອນນຳພະທາດພະນົມເນາະ ຢູ່ນະຄອນພະນົມເພິ່ນເນາະ. ບ່າວເສັງກໍມາເປັນທິດແລ້ວ ຖ້າທ່ານໃດຕິດຕາມບ່າວເສັງຂຶ້ນວ່າກໍມາເປັນທິດແລ້ວ ມາທ່ຽວຢູ່ຝັ່ງໄທພີ້ເນາະ. ກະຫວັງວ່າກະຄືຊິຄົບຖ້ວນໄປແລ້ວນັ້ນ ຖ້າວ່າຂໍ້ມູນບໍ່ຄົບຖ້ວນແນວໃດເນາະ ບ່າວເສັງກໍຊິແຈ້ງອີກເທື່ອໜຶ່ງເນາະ ຫຼືວ່າແຊັດໂທຖາມມາເສັງວ່າທາງຊ່ອງບ່າວເສັງກໍໄດ້ເນາະ ບ່າວເສັງກໍຍິນດີເປັນສະພານສື່ກາງໃຫ້ທ່ານເນາະ. ມາຮອດນີ້ກໍຂໍຈົບຄລິບວິດີໂອໄວ້ພຽງເທົ່ານີ້. ສຸກສະບາຍດີເກີດມີແກ່ທຸກໆທ່ານ. ສະບາຍດີ ສະບາຍດີ.